ພາະວ່າເຮົາຢາກໃຫ້ມັນວິດເລີຍ ໃຫ້ມັນເປັນຊົງໂຊນໃຜໂຊນມັນເລີຍ ມັນຈັ່ງງາມ. ໄມ້ເຫຼືອຕ້ອງປິດນີ້ ຢ້ານໄມ້ບໍ່ເຫຼືອ. ມັນເຫຼືອຢູ່ດອກ ໄມ້ນະ ບໍ່ເຫຼືອກໍຊື້ມາໃໝ່. ມັນບໍ່ເຫຼືອກໍຊື້ມາແຫຼະ ມັນບໍ່ພໍເດ້ ມັນບໍ່ພໍກໍຕ້ອງຊື້ມາແຫຼະ ເຫັນບໍ່? ອັນນີ້ໃຜບອກໃຫ້ເພິ່ນຕົກແຕ່ງໃຫ້ອັນໝ່ອງນັ່ງລະ? ບ່າວຊຽງ. ບ່າວຊຽງ. ໂດຍ. ໂດຍ ງາມພີ່ນ້ອງເອີຍ. ມັກບໍ່ແບບນີ້? ມັກ. ມັກເນາະ. ໂດຍ. ສະບາຍ. ສະບາຍເນາະ. ແຕ່ອ້າຍເພິ່ນເຮັດເຮືອນງາມ ພີ່ນ້ອງ ຍອມຮັບວ່າງາມຢູ່. ອັນນີ້ກໍມີແຕ່ວ່າໄມ້ບໍ່ພຽງບໍ່ພໍແນວໃດກໍຈັ່ງວ່າກັນອີກເທື່ອໜຶ່ງ. ຕົວນີ້ກໍ ແຕ່ວ່າໜ້າຈະພໍຢູ່ດອກ ເພາະວ່າມັນເຫຼືອແຕ່ສ່ຳນີ້ເນາະ ໄມ້ພະນັກນີ້ເນາະ ເນາະ. ໂດຍ ນັ້ນເນາະ. ໂດຍ. ເຫຼືອເອົາໄປນີ້ພີ່ນ້ອງເອີຍ ແລ້ວກໍເຮັດບັນໄດລົງໄປ. ງົບປະມານເຮັດບັນໄດນີ້ກໍທາງບ່າວຊຽງວ່າ ຄືວ່າບໍ່ມີບໍ່ ແຮ່ຊາຍບໍ່ມີບໍ່ລະ? ບໍ່. ປູນມີແລ້ວບໍ່ຊະ? ປູນຍັງບໍ່ມີ. ມື້ນີ້ບໍ່ໄດ້ໄປໃສເລີຍບໍ່? ເສຍຫຍ້າມັນ. ເສຍຫຍ້າມັນຢູ່ໃສ? ຢູ່ສວນ ສວນນະ. ໂດຍ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະພີ່ເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ມາພົບມາພໍ້ກັນທ່າມກາງບັນຍາກາດຊ່ວງຄ່ຳໆແລງໆ ພີ່ນ້ອງເອີຍ. ຕອນນີ້ກໍຢູ່ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດ ມາພົບມາພໍ້ກັນກັບລຸງເຮີມຊ່ວງຄ່ຳໆ ພີ່ນ້ອງເອີຍ. ມື້ນີ້ກໍມາຄ່ຳແດ່ພີ່ນ້ອງເນາະ ເພື່ອອອກຈາກຫ້ອງໄດ້ ຄືເຮົາລຸກແຕ່ໄຂ້ໃໝ່ແຫຼະ ມັນເປັນໄອພີ່ນ້ອງເອີຍ ມັນໄອແຮງຫຼາຍ ແລະຍາມມື້ຄືນນະ ມັນບໍ່ໄດ້ນອນ ນອນບໍ່ເຕັມຕາຫັ້ນແຫຼະ ແລະມັນເຮັດໃຫ້ເຮົາອັນວ່າພັກຜ່ອນບໍ່ພຽງພໍ ກໍເລີຍຕື່ນສວຍແດ່ເນາະ ເນາະ. ຂໍໂທດຂໍອະໄພຫຼາຍໆ ຖ້າລົງຄລິບບໍ່ທັນໃຫ້ພີ່ໃຫ້ນ້ອງໃຫ້ FC ເບິ່ງເນາະ ເນາະ. ກໍເລີຍມາຊ່ວງຄ່ຳໆ ພີ່ນ້ອງເອີຍ ພໍດີມາຢ້ຽມມາຢາມທາງນີ້ແຫຼະ ນ້ອງເພິ່ນເນາະ ຊ່ວງແລງໆ ພີ່ນ້ອງເອີຍ. ອາກາດກະຄືເກົ່າຄືເດີມເນາະ ຕົກຍາມແລງໆມາ ອາກາດກະປ່ຽນສູ່ມື້ເລີຍ. ຊ່ວງນີ້ກະຮັກສາສຸຂະພາບແດ່ເດີພີ່ນ້ອງເດີ ລະວັງຢູ່ໃກ້ຢູ່ໄກຄືກັນ ອາກາດປ່ຽນແປງເລື້ອຍ ຊ່ວງນີ້ກະໄດ້ເນາະ. ມາຊ່ວງຄ່ຳໆແລງໆ ທາງອ້າຍຊ່າງເພິ່ນກະຍັງບໍ່ທັນໄດ້ເລີກວຽກເລີກງານເລີຍເດ້ພີ່ນ້ອງເອີຍ ກະຍັງພາກັນເຮັດວຽກເຮັດງານຢູ່ເນາະ. ເຮືອນຊານບ້ານຊ່ອງໜອງນ້ຳກະໝໍ້ເລີຍລະ ຄືເຫັນໃສ່ລູກຕິ່ງແລ້ວພີ່ນ້ອງ. ມື້ນີ້ກະເຊັດໄມ້ພະນັກເນາະພີ່ນ້ອງ ຫຼືວ່າໄມ້ກັ້ນ ໃສ່ຕົກແຕ່ງທາງໜ້າເຮືອນນີ້ແຫຼະ ອອກມາແລ້ວກະງາມ ຖືວ່າໂອເຄເລີຍແຫຼະພີ່ນ້ອງເນາະ. ບໍ່ທັນໄດ້ໃສ່ບົງໃສ່ບານ ຖ້າໃສ່ບົງໃສ່ບານແລ້ວກະແຮ່ງຊິງາມກວ່ານີ້ ວ່າຊັ້ນວ່າ. ເອົ້າ ມີແຕ່ວ່າດີໃຈນຳນ້ອງນ້ຳ ແລະ ຄອບຄົວຂອງນ້ອງນ້ຳເນາະພີ່ນ້ອງເນາະ ທີ່ເພິ່ນມີເຮືອນມີຊານຢູ່ໝັ້ນແກ່ນແລ້ວ. ບາດທີນີ້ກໍໄດ້ ມີແຕ່ວ່າລໍມື້ຂຶ້ນມື້ຢູ່ ມັນແລ້ວມັນທົ່ວແລ້ວກໍຫາມື້ຫາວັນ ເຮົາຊິໄດ້ໄປຫາເຂດໃໝ່ຕໍ່ໄປເນາະ. ນ້ອງເອີຍ ອາການກໍບໍ່ຄ່ອຍດີປານໃດ ລຸງກໍໄດ້ ມີແຕ່ວ່າຕາມນີ້ແຫຼະພີ່ນ້ອງເອີຍເນາະ. ເຮົາກໍຕາມສະພາບສິ່ງແວດລ້ອມ ຮ່າງກາຍເຮົານີ້ແຫຼະ ມັນປັບປ່ຽນໄປ ເຮົາກໍປັບປ່ຽນຕາມມັນຫັ້ນແຫຼະເນາະ. ໄປພີ່ນ້ອງເອີຍ ໄປພີ່ນ້ອງເອີຍ ທາງລຸງກໍມາຊ່ວງແລງໆ ມາບັດນີ້ເພິ່ນກຳລັງອັນວ່າເຮັດລະບຽງເຮືອນ ຫຼືວ່າໃສ່ລູກຕິ່ງ ກຳລັງອັນວ່າເຮັດໝ່ອງນັ່ງຫຼິ້ນພ້ອມບໍ່ຈັກຫັ້ນ ຄືງາມແທ້ ຄືເຮັດແຕກຕ່າງໝູ່ແທ້ ເຮືອນນ້ອງນ້ຳແໝ. ໂອ້ຍ ເບິ່ງໄກໆກໍງາມເດ້ພີ່ນ້ອງເອີຍເນາະ. ທາງອ້າຍຊ່າງເພິ່ນຕົກແຕ່ງໃຫ້ງາມ. ຖືວ່າຜ່ານເລີຍແຫຼະ. ພຸ້ນ ທາງພຸ້ນນັ້ນກຳລັງມານັ່ງ ອັນວ່າແດດ ຕາເວັນກຳລັງຕົກເນາະ ມານັ່ງເບິ່ງເຮືອນງາມເນາະ. ໂດຍ ເອົາ ຕຽມໄວ້ເດີ ໝັກໄວ້ເດີ ເຫຼົ້າຂາວເດີ ມື້ຂຶ້ນເຮືອນໃໝ່ຈະໄດ້ ອັນວ່າ ອັນນີ້. ໂດຍ ສະບາຍດີ. ໂອ້ ເຮັດອອກມາແລ້ວກໍງາມພີ່ນ້ອງເອີຍ. ດີກວ່າເຮືອນເຊຕະກີ້ຫຼາຍເທົ່າເຕີບຢູ່. ເພິ່ນເຮັດໝ່ອງນັ່ງຫຼິ້ນພ້ອມບໍ່ຈັກຫັ້ນ. ອັນນີ້ເພິ່ນກຳລັງຊິ ອັນວ່າຕໍ່ເຕີມ ເຮັດອອກລະບຽງອອກມາພີ່ນ້ອງເອີຍ. ເຮັດບັນໄດເນາະ ຖືວ່າໄດ້ເຮືອນງາມແລ້ວ ນ້ອງນ້ຳເຮົາພຸ້ນ ທາງພຸ້ນມາແຍງແລ້ວພຸ້ນ. ງາມຢູ່ບໍ່? ງາມຢູ່ບໍ່? ງາມ. ອໍເນາະ ອໍເນາະ ອໍເອີຍ ວ່າຊັ້ນວ່າ ຄັນເອີຍນີ້ຄືງາມເຕີບແຫຼະພີ່ນ້ອງເອີຍ. ໂດຍ ສະບາຍດີ ສະບາຍດີເອື້ອຍ. ຄັນວ່າເອີຍນີ້ງາມແດ່ເນາະ. ອໍລື ອໍລືນີ້ງາມຫຼາຍ. ໂອ້ ຄັນງາມທຳມະດານີ້ກະງາມຊື່ໆເນາະ. ໃຫ້ອີ່ຫຍັງລະ ໝໍລຳນ້ອຍເອີຍ? ໃຫ້ໄດ້ເງິນ ຢາກໄດ້ເງິນ. ເອົາບ່າວຊື້ຂະໜົມມາຝາກນີ້ ເອົາບໍ່ຂະໜົມນີ້? ເອົາບໍ່ ເອົາບໍ່ຂະໜົມນີ້ ເອົາຂະໜົມບໍ່? ຮຶບເລີຍ ຮຶບເລີຍ. ບໍ່ຢາກ ເອົາ ບໍ່ຢາກກໍບໍ່ຢາກ ບໍ່ຢາກກໍປະໄວ້ນີ້ ຜູ້ຢາກກໍມີຢູ່ດອກ ໄປ. ພຸ້ນ ຜູ້ຢາກກັບຜູ້ກຳລັງກິນເຂົ້າຢູ່ພຸ້ນນະ. ໄດ້ຫຍັງເຮີ້ຍກິນນະ? ໄປເບິ່ງ ໄປ ໄປ ໄປເບິ່ງ ໄປເບິ່ງ ໄປ ເອີ ໄປຍາດກັນກິນນີ້ໄປ. ເອົາ ຂະໜົມນີ້ ຈັກໜ່ອຍເຂົາຊິຍາດໂຕ. ໂຕນີ້ເອົາໄວ້ໃຫ້ກ່ອນເນາະເອື້ອຍເນາະ. ໂອ້ ມີນົມພ້ອມໄດ໋ຫັ້ນ ກິນຢູ່ບໍ່ນົມ? ໂຕກໍກິນນົມຢູ່ບໍ່? ກິນຢູ່ເນາະ. ໂອ້ຍ ໝາກກ້ວຍພີ່ນ້ອງເອີຍ. ໄດ້ແລ້ວແນວກິນແລງມື້ນີ້ ມັນຮູ້ແລ້ວວ່າຢູ່ແຂນຢູ່ໃສ. ມາຈອບເບິ່ງທາງນີ້ ມາຈອບເບິ່ງທາງນີ້ ມາຈອບເບິ່ງທາງນີ້ພີ່ນ້ອງເອີຍ ມາຈອບເບິ່ງທາງນີ້. ໂດຍ ສະບາຍດີ ໂດຍ ສະບາຍດີ. ພຸ້ນ ໂອ້ ໄດ້ຫຍັງກິນລູກຫຼ້າ? ອາຫານ ອາຫານນີ້ຄືຫຍັງ? ອາຫານນີ້ນະ ລາບ ລາບ. ເອີ ຮຽນຢູ່ ປໍໃດແຕ່ລະຄົນນີ້? ປໍໜຶ່ງ. ເຈົ້າເດຊະ? ປໍສາມ. ເຈົ້າຢູ່ ປໍສາມ ນັ້ນຢູ່ ປໍໜຶ່ງ. ໂອ້ ຮຽນເບິດສູ່ຄົນເນາະ. ມີໃຜແດ່ບໍ່ໄດ້ຮຽນໃນເຮືອນນີ້? ອ້າຍ ອ້າຍ. ເອີ ແຊບບໍ່ລະ? ແຊບບໍ່? ແຊບ. ເຮືອນນ້ອງນ້ຳນີ້ມີແມ່ຍິງສອງຄົນບໍ່ ນ້ຳບໍ່? ໂດຍ. ມີເຈົ້າກັບນ້ອງສາວຜູ້ນີ້ແມ່ນບໍ່? ໂດຍ. ເອີ ຜູ້ນີ້ນີ້ໄດ້ຮຽນໜັງສືແດ່ເນາະ. ໂດຍ. ແຕ່ໂຕນີ້ໂຕກໍແລ່ນຕຳຕາຍເລີຍ. ແມ່ນ. ເອີ ໂຕກໍແລ່ນນີ້ຕຳຫງາຍທວນເລີຍນະ ເວົ້າງ່າຍໆຊະ. ອີ່ຫຍັງວ່າຊິວ່າແຫຼະເນາະ ອັນລະງອດລະແງດ ຂອດຫົວຂອດຫາງຢູ່ນີ້ແຫຼະ ຊິວ່າອີກລະ. ເອີຍ ເອົາ ບໍ່ເປັນຫຍັງເຮີ້ຍ ບໍ່ເປັນເຮົາກໍຢູ່ເປັນທີ່ເຮົາບໍ່ເປັນຫັ້ນແຫຼະ ເຮັດແນວໃດ ບໍ່ໄດ້ໄປເຮັດລາເຮັດການໄປສັງດອກ. ເອົານ້ຳ ອັນເຮືອນໂຕກິນນ້ຳຫຍັງລະ? ກິນນ້ຳຊື້ຫຼືກິນນ້ຳແບບວ່າກິນນ້ຳ ນ້ຳຊື້. ນ້ຳຊື້ບໍ່? ໂດຍ. ບໍ່ໄດ້ກິນນ້ຳບາດານບໍ່? ກິນນ້ຳປະປາ ຄັນບໍ່ໄດ້ຊື້. ຄັນບໍ່ໄດ້ຊື້ກໍກິນນ້ຳປະປານີ້. ໂດຍ. ອີ່ຫຼ້າກໍກິນບໍ່? ກິນ. ເປັນໜິວເດ້ເຮີ້ຍ ລະວັງໃນການກິນໂຕນັ້ນເດີ. ເອີ ສະຫຼຸບແລ້ວນະ ບອກໃຫ້ຊ່າງເພິ່ນກັ້ນຂຶ້ນຕໍ່ຢູ່ບໍ່ເພື່ອນ? ບ່າວລາວບອກແລ້ວ. ບ່າວລາວບອກໃຫ້ກັ້ນຂຶ້ນແລ້ວເນາະ. ໂດຍ. ເອີ ໂຕກິນແລ້ວຊະເຂົ້າ? ກິນແລ້ວ. ໄວກວ່າໝູ່. ຫາກແຕ່ອີ່ມ. ຫາແຕ່ອີ່ມວ່າຊັ້ນວ່າ. ກິນຮຽບຮ້ອຍແລ້ວ ເອື້ອຍ ຮຽບຮ້ອຍແລ້ວ. ບໍ່ໄດ້ຖ້າໃຜເລີຍ ອາຫານດີໆນີ້ຮຽບຮ້ອຍແລ້ວ. ໄວ້ໃຫ້ພໍ່ກິນກັບແມ່ກິນນີ້ ແຈ່ວບັກເຜັດກໍພໍແລ້ວ. ໂດຍ ໄປພາຂຶ້ນເບິ່ງເຮືອນແດ່ນະເຮີ້ຍ. ເປັນໄອຕົກຍາມມື້ຄືນມາໄອ ແລ້ວກໍນອນບໍ່ຫຼັບ. ຍາມມື້ເຊົ້າກໍຕື່ນສວຍ ພີ່ນ້ອງເອີຍ ລຸງກະ ອໍ ຂາຍາວອີ່ຫຼີເນາະ ເອື້ອຍເນາະ ລູກເຈົ້າເນາະ. ເອີຍ ນຶກວ່າດິງກັງ ຂຶ້ນເຮືອນວັບໆໆຂຶ້ນ. ໂອ້ຍ. ພຸ້ນ ມີໝ່ອງນັ່ງມັນຍັງຄັກເດ້ເນາະ. ເອີ ມານັ່ງພັນຢາງ່ວຍໆຢູ່. ເອີ ຢາກະຢາເສັ້ນ. ໂອ້ຍ ຢ່າພ້າວໜີ ຢ່າພ້າວໜີ ເບິ່ງນຳແດ່ ເບິ່ງນຳແດ່. ຂອງທຳມະຊາດເດ້ເນາະ ອ້າຍເນາະ. ໂຕນີ້ນີ້ ເອົ້າ ຄືບໍ່ຊອຍ ບ້ານນັ້ນ ບ້ານເຮົາຄືຊອຍ ຢູ່ພີ້ບໍ່ໄດ້ຊອຍບໍ່? ບໍ່. ຮະ? ບໍ່ໄດ້ຊອຍ ຂີ້ຄ້ານຢູ່ຊອຍ. ບໍ່ວ່າເຈົ້າກໍຊິສູບແບບນີ້ເລີຍບໍ່ ອັນນັ້ນນະ? ນ້ຳບຶກ ນ້ຳອັນວ່າປາການີ້ ເຈົ້າບໍ່ໄດ້ໃຫ້ສູບເດ້ເອີຍ ນີ້ນະ. ກໍບໍ່ມີ. ບໍ່ມີກໍເອົາໃບຕອງເປັນໄດ ຄືບໍ່ເອົາໃບຕອງ? ໃບຕອງມັນແບບ ເອົາຂີດຕົວນັ້ນແຫຼະ. ຕົວນີ້ນີ້ມັນ ນີ້ ກະດາດມັນນະບໍ່ປານໃດດອກ ສານອັນທີ່ຢູ່ນຳ ທີ່ເຂົາເຈົ້າເດັກນ້ອຍຂຽນນີ້ ບໍ່ໄດ້ຢ້ານເລີຍບໍ່? ບໍ່. ບໍ່ໄຫວເດ້ ນ້ຳໃບພໍຕົວນີ້ເດ້ ມຶງແນ່ ຢາສູບກໍຍັງພໍແຮງແລ້ວ ໃບຕອງແຫ້ງບໍ່ໄດ້ບໍ່ອ້າຍ? ໃບຕອງແຫ້ງ ໃບຕອງ ອັນບ້ານເຮົາເອີ້ນໃບຫຍັງ? ໃບກະແລ້ງນະ ໃບຫຍັງ? ຈັກກະແດງ. ໂດຍ ໃບຈັກກະແລ້ງ ໃບຈາກອີ່ຫຍັງຊີ້ນະ. ແດງ ໃບຕອງກະແດງ. ໂດຍ ຕົວນັ້ນຊິດີກວ່າໃດ. ກະດາດນີ້ນະເຈົ້າ ມັນບໍ່ເປັນຕາສູບ ອັນນີ້ມັນມີ ອັນນີ້ ນີ້ ຄັນເດັກນ້ອຍບໍ່ຂຽນນະໄດ້ຢູ່ ເອົາໂຕທີ່ເຂົາບໍ່ຂຽນ ຊັ້ນອ້າຍກໍສີກອອກໂຕທີ່ເຂົາຂຽນນະ. ໂອ້ຍ ພີ່ນ້ອງເອີຍ ເຈ້ຍອັນທີ່ເຂົາພັນຢານະ ບໍ່ໄດ້ຊື້ມາບໍ່ອ້າຍ? ເອົ້າ ເຂົາເຈົ້າບໍ່ໄດ້ມາຂາຍບໍ່ຊັ້ນນະ? ຂາຍຢູ່ ແຕ່ບໍ່ມີເງິນນີ້ແຫຼະ. ໂອ້ໂກຍ ຊື້ຕັບໜຶ່ງສູບໄດ້ເປັນເດືອນ. ບໍ່ຮອດເດືອນຄັບ. ບໍ່ຮອດເດືອນບໍ່? ຈັກມື້ ຈັກມື້ ຄັນວ່າອັນນີ້ນີ້ ແບບວ່າເອົາຄັກໆເລີຍ? ປະມານອາທິດໜຶ່ງນີ້ແຫຼະ. ປະມານອາທິດໜຶ່ງ. ບໍ່ສູບບໍ່ໄດ້ບໍ່ອ້າຍ? ຂໍອະນຸຍາດຖາມ. ສູບບໍ່ໄດ້ແລ້ວ ມັນແບບມັນອັນນັ້ນ ໃນປາກ. ເອີ ແບບເຂົາຕິດຢາມາ ມັນສົ້ມໆ. ນ້ຳ ອີ່ຫຼ້າສູບຢູ່ບໍ່? ບໍ່ໄດ້. ຈະໄປຮຽນເຮັດເດ້ເອີຍ. ບໍ່ສູບເດີ. ແມ່ໂຕນັ້ນສູບເນາະ ເອື້ອຍລາວສູບເນາະ. ໂດຍ ແມ່ສູບໝົດ ຂ້ອຍບໍ່ສູບນະ. ບໍ່ໄດ້ແລ້ວ ກິນເຂົ້າແລ້ວກໍບໍ່ໄດ້ສູບຢານຳແລ້ວແຫຼະ ຢາກຫາຍກັນແລ້ວ. ລຸ້ນຢາກຫາຍກັນພຸ້ນບໍ່? ຢາກຫາຍແລ້ວ. ນີ້ໆ ອ້າຍ ນີ້ໆ ໃບຕອງກ້ວຍແຫ້ງ ນີ້ໆ ເຂົາໃຫ້ອັນ ໂອ້ຍ ນີ້ ບໍ່ໄດ້ ໂຕນັ້ນມັນຄິວ. ເອົ້າ ມັນຄິວ. ບໍ່ ເຮົາວ່າຫົວໜູກລຽດ ແລ້ວພໍ່ໃຫຍ່ເຮົາຢູ່ເຮືອນນະ ລາວເອົາໂຕນີ້ໄດ້ສູບນີ້ ໃບຕອງກ້ວຍ ຄິວບໍ່? ແມ່ນ. ເຮັດ ໂອ້ຍ ກັບໄຟກໍໄດ້ ສະແມ່ນໄລ່ຍ້ອນເນາະ. ກຳລັງຊິຕໍ່ ບັດໄຟເບິດ ວ່າຊັ້ນວ່າ ພີ່ນ້ອງເອີຍ. ອັນນີ້ນີ້ໄວ້ໃຫ້ນ້ອງໆນັ່ງຫຼິ້ນເນາະ. ໂດຍ. ງາມພີ່ນ້ອງເອີຍເນາະ ເວລາມານັ່ງຫຼິ້ນ. ໄມ້ໂຕນີ້ກໍງາມ. ນີ້ ນັ່ງ ຜູ້ບ່າວມາກະ ຜູ້ບ່າວຢູ່ຂ້າງລ່າງ ຜູ້ສາວຢູ່ເທິງໆ. ເນາະ ມີຜູ້ບ່າວ. ມີພວກ ງາມ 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 ໂອເຄເລີຍແຫຼະພີ່ນ້ອງເອີຍ. ອັນນີ້ນີ້ ບອກໃຫ້ເພິ່ນກັ້ນໃໝ່ແດ່ເນາະ ເນາະ. ໂດຍ. ບອກໃຫ້ອ້າຍເພິ່ນກັ້ນໃໝ່ແດ່ເນາະ. ກັ້ນໃຫ້ມັນເປັນໂຊນໄປໂຊນມັນໄປເລີຍ. ໃຫ້ລາວຕັນເລີຍ. ແມ່ນ ຕັນເລີຍແຫຼະ. ແມ່ນ ອັນນີ້ຄືກັນ. ໂດຍ ແມ່ນ ໃຫ້ຕັນໝົດເລີຍ. ເຂົາບໍ່ຟັງ ເຈົ້ານ້ອງເວົ້າໄດ້ຢູ່. ເພາະວ່າ ມາເຈາະກັນເລີຍນີ້ ເພິ່ນບອກໃຫ້ອັນວ່າກັ້ນແລ້ວລະວ່າ ຍິງທິບຕໍ່ປານີ້ກີເຊົາ. ແຕ່ວ່າບອກເພິ່ນແລ້ວລະ ຊຸມເຮົາບອກເພິ່ນແລ້ວລະ ບອກເພິ່ນແລ້ວ. ຕໍ່ຈະໄລ່ຄລິບນີ້ກີໄດ້ກັນນະ ຕໍ່ໄລ່ເຮົາ. ອັນນີ້ນີ້ຄືແບບວ່າ ຄືສົມມຸດວ່າຄືເຈົ້າຂອງເຮືອນເພິ່ນ ເພິ່ນເວົ້າເພິ່ນກະແມ່ນຢູ່ພີ່ນ້ອງເອີຍ ເພາະວ່າ ເມື່ອໄລ່ນີ້ກີຊ້ຳເຕະເນາະ ຍິງແຕ່ຄລິບ. ແມ່ນຫຍັງລະບັດທີ່ພໍ່ກັບລູກເພິ່ນ ບໍ່ ຈົ່ມຫຍັງເດນີ້ເຮີ ບໍ່ ໄດ້ຈົ່ມຫຍັງ ໄດ້ຍິນນຳນີ້ນະ ເຮີ ບໍ່ຈົ່ມບໍ່ໄດ້ຍິນນຳ ໄດ້ຍິນນຳ ຟັງບໍ່ຮູ້ເລື່ອງຄືເກົ່າເລີຍເຮີ້ຍ. ເວົ້າພາສາລາວກໍໄດ້ນະ. ອັນນີ້ນີ້ມາ ອ້າຍເພິ່ນຊິກັ້ນໃຫ້ຢູ່ພີ່ນ້ອງເນາະ ເພາະວ່າບອກເພິ່ນໄປແລ້ວ. ມີແຕ່ວ່າຄັນມັນບໍ່ພໍກໍເອົາໄມ້ເຊລາມາໃໝ່ ເພາະວ່າມັນແບບນີ້ ມັນກະ ມັນເປັນໂລ່ງໆ ເປັນຈັງຫວ່າງຢູ່ແລ້ວ ມັນບໍ່ງາມຫັ້ນນະພີ່ນ້ອງເອີຍ. ມີແຕ່ວ່າໃຫ້ທາງອາຈານລາວນະ ອາຈານລາວບອກໄປແລ້ວແມ່ນບໍ່ລະ? ໂດຍ. ອາຈານລາວ ບ່າວສຽງກໍບອກແລ້ວ. ເພາະວ່າເຮົາຢາກໃຫ້ມັນວິດເລີຍ ໃຫ້ມັນເປັນຊົງໂຊນໄປໂຊນມັນເລີຍ ມັນຈັ່ງງາມ. ໄມ້ເຫຼືອຕັ້ງປິດນີ້ ຢ້ານໄມ້ບໍ່ເຫຼືອ. ມັນເຫຼືອຢູ່ດອກ ໄມ້ນະ ບໍ່ເຫຼືອກໍຊື້ມາໃໝ່ ມັນບໍ່ເຫຼືອກໍຊື້ມາຫັ້ນແຫຼະ ມັນບໍ່ພໍເດ້ ມັນບໍ່ພໍກໍຕ້ອງຊື້ມາແລ້ວ ເຫັນບໍ່? ອັນນີ້ໃຜບອກໃຫ້ເພິ່ນຕົກແຕ່ງໃຫ້ອັນໝ່ອງນັ່ງລະ? ບ່າວສຽງ. ບ່າວສຽງ. ໂດຍ. ໂດຍ ງາມພີ່ນ້ອງເອີຍ ມັກບໍ່ແບບນີ້? ມັກ. ມັກເນາະ. ໂດຍ. ສະບາຍ ສະບາຍເນາະ. ແຕ່ອ້າຍເພິ່ນເຮັດເຮືອນງາມ ພີ່ນ້ອງ ຍອມຮັບວ່າງາມຢູ່. ອັນນີ້ກະມີແຕ່ວ່າ ໄມ້ບໍ່ພຽງບໍ່ພໍແນວໃດກໍຈັ່ງວ່າກັນອີກເທື່ອໜຶ່ງ ໂຕນີ້ກໍ ແຕ່ວ່າໜ້າຈະພໍຢູ່ດອກ ເພາະວ່າມັນເຫຼືອແຕ່ສ່ຳນີ້ເນາະ ໄມ້ພະນັກນີ້ເນາະ ເນາະ ໂດຍ ນັ້ນເນາະ. ໂດຍ. ເຫຼືອເອົາໄປນີ້ພີ່ນ້ອງເອີຍ ແລ້ວກໍເຮັດບັນໄດລົງໄປ ງົບປະມານເຮັດບັນໄດນີ້ກໍທາງບ່າວຊຽງວ່າ ຄືວ່າບໍ່ມີບໍ່ ແຮ່ຊາຍບໍ່ມີບໍ່ລະ? ບໍ່ ປູນມີແລ້ວບໍ່ຊະ? ປູນຍັງບໍ່ມີ. ມື້ນີ້ບໍ່ໄດ້ໄປໃສເລີຍບໍ່? ເສຍຫຍ້າມັນ. ເສຍຫຍ້າມັນຢູ່ໃສ? ຢູ່ສວນ ສວນນະ? ໂດຍ. ມີຫຍ້າຢູ່ບໍ່? ມີຢູ່. ຮະ? ເອົາໄປເມື່ອລຸງໄປກັບໂຕ ຄືບໍ່ເຫັນມີຫຍ້າມີຕອງມີສັງ? ມີຄືກັນ. ແຕ່ມັນ ອັນນີ້ນີ້ຄືສວນເຂົາເຈົ້າແມ່ນບໍ່ນະ? ໂດຍ. ສວນເຮືອນຫຼັງໃດ? ເຮືອນຫຼັງນີ້ບໍ່? ຫຼັງນັ້ນ ແມ່ນ. ຝັ່ງທາງນີ້ໄປຂອງແມ່ປ້າໂຕບໍ່? ບໍ່ແມ່ນ ຂອງນັ້ນ ເຮືອນຫຼັງໂຕນັ້ນ. ໂດຍ ໂດຍ. ເປັນຫຍັງນ້ຳ? ຮະ? ພໍ່ກັບແມ່ຂຶ້ນມານອນພີ້ແລ້ວບໍ່? ບໍ່ ມີແຕ່ອີ່ພໍ່ກັບນ້ອງນອນ. ມີແຕ່ພໍ່ກັບນ້ອງໂຕຂຶ້ນມານອນພີ້. ໂດຍ ອີ່ແມ່ນອນຢູ່ກະຕູບ. ຍັງນອນຢູ່ຕູບຄືເກົ່າ. ໂດຍ. ເວົ້າງ່າຍໆກໍຄືມັນບໍ່ມີໝ່ອງນອນພຽງພໍພີ່ນ້ອງເອີຍ. ເອົາ ອັນນ້ອງຊາຍຄົນທີ່ຕິດໂຕນັ້ນ ເພິ່ນບໍ່ໄດ້ຮຽນໜັງສືບໍ່ຊັ້ນນະ? ບໍ່ ເຂົາບໍ່ໄດ້ຮຽນໝົດ. ອອກແລ້ວ? ເຂົາບໍ່ໄດ້ຮຽນ. ບໍ່ໄດ້ຮຽນໄດ້ບໍ່? ໂດຍ. ບອກໃຫ້ເຂົາຮຽນ ເຂົາບໍ່ຢາກຮຽນ. ຄົນທີ່ວ່ານອນຢູ່ໃນໃຕ້ຕາລ່າງເຂົ້າຫັ້ນໃດ? ແມ່ນ. ແມ່ນຄົນນັ້ນບໍ່? ໂດຍ. ເອົາ ລາວບໍ່ໄດ້ໄປນອນເຮືອນໝູ່ລາວບໍ່ລະ? ບໍ່. ອ້າຍເຈົ້າມາຢູ່ບໍ່? ບໍ່ເຫັນ. ອາດຳຫັ້ນໃດ? ໂດຍ. ບໍ່ໄດ້ມາແຕ່ເຫິງແລ້ວ? ບໍ່ ມື້ນັ້ນລາວມາຢູ່. ລາວຍັງໄປຮັບຈ້າງອັນຖາງໄມ້ຄືເກົ່າບໍ່ດຽວນີ້ນະ? ໂດຍ. ຜູ້ນັ້ນກໍດຸແທ້ໆເດ້ພີ່ນ້ອງ ບໍ່ໄດ້ຢູ່ຈັກເທື່ອ ໄປຕະຫຼອດ ວ່າງ່າຍໆຊະລະ ທາງບໍ່ດຳ. ແຕ່ວ່າເວົ້າເຖິງກະ ອັນນີ້ບັດເປັນຂອງແມ່ຂອງນ້ອງເຮງແມ່ນບໍ່? ທີ່ຊື້ນີ້ ຊື້ນຳແມ່ນ້ອງເຮງບໍ່? ໂດຍ. ເລີນໂຕນີ້ນະ? ໂດຍ. ແມ່ນບໍ່ລະ? ແມ່ນ. ຊື້ນຳແມ່ນາງເຮງເນາະ? ໂດຍ. ຝັ່ງທາງນັ້ນເປັນຂອງພໍ່ໂຕ? ໂດຍ. ຝັ່ງທາງນີ້ເປັນຂອງແມ່ນ້ອງເຮງ? ໂດຍ. ໂຕນັ້ນນະຂອງປ້າໂຕ? ບໍ່ແມ່ນ ພຸ້ນຢູ່ເຂົາປູກມັນນັ້ນຂອງປ້າຂ້ອຍ ຂອງລູກລາວ ລູກລາວ ບໍ່ແມ່ນ. ປ່າກ້ວຍນີ້ຊະລະ? ປ່າກ້ວຍ ປ່າກ້ວຍ ເຮືອນຫຼັງຢູ່ພຸ້ນ ແມ່ຕູ້ກັບພໍ່ຕູ້ ໂຕກະເຖົ້ານັ້ນນະ ສອງຄົນ ຢູ່ທີ່ສອງຄົນ. ບັດຝັ່ງນັ້ນບັດຂອງນ້ອງ ພໍ່ນ້ອງນ້ຳ ພີ່ນ້ອງ ຂຶ້ນໄປທາງພຸ້ນເນາະ ນ້ຳເນາະ. ໂດຍ. ໜອງສະນັ້ນກໍແມ່ນເນາະຫຼະເນາະ. ໂດຍ. ບົກບໍ່ນ້ຳເດືອນ 4 ເດືອນ 5? ບົກ ມັນບົກຄືກັນ ມັນແຫ້ງແລ້ວ ຍາມນີ້ ແຫ້ງສູ່ປີບໍ່? ບໍ່ ບໍ່ແຫ້ງໝົດ. ບາງປີກໍແຫ້ງ ບາງປີກໍບໍ່ແຫ້ງ. ໂດຍ. ເວົ້າງ່າຍໆກໍຄືດິນໃນບ້ານນີ້ກໍມີຢູ່ ແຕ່ວ່າເວົ້າງ່າຍມັນເປັນດິນສວນເນາະນ້ອງເນາະ ດິນບ້ານ ໂດຍ ບໍ່ມີເນາະ. ບໍ່ມີ. ໂອ້ຍ ຊວນເວົ້ານີ້ເປັນໃດດຽວນີ້? ຈັກຊິເວົ້າຫຍັງ. ໂອ້ຍ ຈັກຊິເວົ້າຫຍັງ. ມາ ລົງມາ ລົງມາ. ບໍ່ມີແນວເວົ້າກໍລົງມາ. ແຕ່ວ່າງາມພີ່ນ້ອງເອີຍ ເພິ່ນຍັງບໍ່ທັນເຮັດແລ້ວດອກ ຝັ່ງນັ້ນເຮັດນີ້ ແຕ່ວ່າຍັງບໍ່ທັນໄດ້ເຂົ້າບານປະຕູ ທັງບານປະຕູ ທາງອາຈານລາວແຈ້ງມາແລ້ວລະ ບານພັບ ທາງອາຈານລາວຮັບຜິດຊອບ ວ່າຊັ້ນວ່າ. ໂອ້ຍເນາະ ຂຶ້ນຍາກລົງຍາກແທ້ໆໄດ໋ ອັນນີ້ກໍໄດ້. ໃສລະຜູ້ບໍ່ຢາກຂະໜົມຫັ້ນນະ ຜູ້ຢາກໄດ້ເງິນ ເອົາໄປເຮັດຫຍັງເງິນນະບັກຫຼ້າ? ບໍ່ ຮະ? ຢາກໄດ້ເງິນໄປເຮັດຫຍັງບາດທີນີ້? ເອົາເງິນໄປກໍຊື້ຂະໜົມຄືເກົ່າບໍ່ແມ່ນບໍ່? ຜູ້ລອຍເດ້ເນາະເອື້ອຍເນາະ ຜູ້ສຸດທ້າຍເລີຍ ຊິເອົາອີກຢູ່ບໍ່? ເອີຍ ມັນເບິດແລ້ວວ່າຊັ້ນວ່າ. ເອົາອີກກໍບໍ່ໄຫວແລ້ວເນາະ ນ້ຳເນາະ ບໍ່ໄຫວແລ້ວ ຂີ້ຄ້ານລ້ຽງແນ່ນ້ອຍເນາະ. ໃຫຍ່ເບິດແລ້ວ. ໄດ້ເຂົ້າໂຮງຮຽນຢູ່ບໍ່? ຍັງທັນໄດ້ເຂົ້າບໍ່ ຫຼືວ່າເຂົ້າແລ້ວ? ຍັງ. ຍັງ. ເຂົ້າແລ້ວອອກຄືນ. ເຂົ້າແລ້ວອອກຄືນ. ດື້ໂພດ ໃຫ້ນົກຊິໃຫ້. ດື້ໂພດຕິເນາະ. ໂອ້ຍ ໝາກກ້ວຍພີ່ນ້ອງເອີຍ ໃຜເອົາມານີ້ນ້ຳ? ເບົາສຽງ. ປາໂທ້ ແຂກໄປໄທມາກໍພໍໄດ້ກິນຍ້ອນຢູ່ເດ້ນີ້ພີ່ນ້ອງເອີຍ. ເອົ້າ ຄັນເວົ້າໄດ້ກໍບໍ່ໄດ້ມີຂອງມາຝາກ ແຕ່ຊິມາກິນນຳມື້ນີ້. ໂອ້ຍ ຄົນເຮົາເວີຍ ນ້ຳຄືບໍ່ໄປໄຕ້ຂຽດໄດ້ນ້ຳບໍ່? ພໍໄດ້ມາແກງນີ້ເລີຍ. ບໍ່ມີຄົນ. ເວົ້າອີ່ຫຼີບໍ່? ເວົ້າອີ່ຫຼີ. ຄັນລຸງຊື້ມາໃຫ້ຊິໄປຢູ່ບໍ່? ຊິໄປ. ໄປບໍ່? ໂດຍ. ໄປກັບໃຜເຮີ້ຍ? ໝູ່. ຫື? ກັບໝູ່. ນັດກັນມາ ມາ ລຸງຊິພາ ລຸງຊິໄປນຳ. ແມ່ນ. ເວົ້າອີ່ຫຼີ ມັນຮ້ອນກວ່ານີ້ກ່ອນເນາະ. ໄປໄຕ້ທາງໃດ? ໄປໄຕ້ທາງໃດ? ໄປໄຕ້ຢູ່ນ້ຳເຊ ນ້ຳນັ້ນ ນ້ຳຫ້ວຍ. ໄປນ້ຳຫ້ວຍ. ແມ່ນ. ຢູ່ໃສ ໝ່ອງໃດ? ຢູ່ພຸ້ນກໍມີ. ຂີ່ລົດໃຫຍ່ໄປໄດ້ບໍ່? ບໍ່ ຍ່າງເອົາ. ຍ່າງເອົາ. ມັນບໍ່ໄດ້ໄກ. ບໍ່ໄດ້ໄກ. ເວົ້າອີ່ຫຼີເດ້ ເວົ້າອີ່ຫຼີ. ເວົ້າຫຍັງເອື້ອຍ ເຈົ້າກໍເວົ້າພາສາລາວແດ່ ເຮົາບໍ່ເຂົ້າໃຈ. ລາວວ່າແນວໃດເກາະ? ໃຫ້ໄປຢູ່ອັນນັ້ນ ຢູ່ບ່ອນໃດກໍຮົບນັ້ນ ພາລົງໄປ. ຢູ່ບ້ານໃດ? ຢູ່ໝ່ອງໄຂ່ພານນະບໍ່? ແມ່ນ. ພາເຈົ້າຍ່າງ ບ່ອນນ້ຳຫຼາຍຫັ້ນ. ໂອ້ຍ ເຮົາບໍ່ຢ້ານດອກເອື້ອຍ ເຮົາບໍ່ຢ້ານດອກ. ນັດເດີ ມື້ໃດຮ້ອນໆເດີ. ໂດຍ. ເວົ້າອີ່ຫຼີ. ເວົ້າອີ່ຫຼີ. ເຮົາໄປກ້ານໄດ້ມາ ຍາມມື້ເຊົ້າກໍພາກັນມາແກງເນາະ. ໂດຍ. ມື້ຂຶ້ນຊິຂຶ້ນເຮືອນແລ້ວ ໄປກ້ານຂຽດນ້ອຍມາປົ່ນໃຫ້ເຂົາເຈົ້າກິນ. ຫຼາຍອັນ. ປົ່ນຂຶ້ນເຮືອນພີ່ນ້ອງເອີຍ. ໃຫ້ກິນປົ່ນ ໃຫ້ກິນ ປົ່ນຂຽດນັ້ນແຫຼະເຮີ້ຍ. ແມ່ນ. ມັນບໍ່ມີແນວກິນເວີຍ ກຳມັງເດີເຮີ້ຍ. ບ່າວຊຽງເພິ່ນເອົາມາຝາກວ່າຊັ້ນວ່າ. ເວົ້າດີ ມື້ນີ້ວັນຈັນ ບໍ່ໄດ້ຝັນຫຍັງບໍ່ນາງມື້ຄືນ? ບໍ່ ບໍ່ໄດ້ຝັນຫຍັງ. ເອົາແລ້ວ ມີແຕ່ນອນຢ່າງດຽວ. ຊ່ວງນີ້ນີ້ບໍ່ໄດ້ຖືກເລກມາແຕ່ເຫິງເລີຍໃດ໋. ລະວັງໄດ໋ເນາະເອື້ອຍເນາະ ມັນກິນເຮົາຕະຫຼອດຕະຫຼອດນີ້ ຢາກໄດ້ຄືນແດ່ເດີເຮີ້ຍ. ເຮັດຫຍັງບໍ່ດີ ຄືຊຸມື້ນີ້ກໍ ຢ່າງໜ້ອຍໆກໍຝັນດີໆແດ່ນະເຮີ້ຍ ຝັນດີໆແມ່ນໆແດ່ນະ ພໍໄດ້ຖືກຈັກ 10 ພັນ 20 ພັນນີ້ ພໍໄດ້ເຕີມນ້ຳມັນລົດນີ້. ເອົາແທ້ໃດ໋ ເວົ້າໄປນຳ ຢືນແກະກ້ວຍກິນໄປນຳ ພີ່ນ້ອງເອີຍ. ມີໃຜແດ່ເຂົ້າມາລະມື້ນີ້? ບ່າວຊຽງ ບ່າວຈັນ ບ່າວ ຈຳບໍ່ໄດ້ແລ້ວກໍບໍ່ຈຳ. ບ່າວລາວ ບ່າວນ້ອຍ ບ່າວເພິ່ງ ບ່າວເພິ່ງ ໂດຍ ບ່າວຈອນ ໝົດແລ້ວ. ມັນມີເຮືອນຫຼັງໜຶ່ງ ຫຼັງງາມໆຢູ່ຫັ້ນ ເຮືອນໃຜຊະລະ? ເຮືອນຄົນໃນບ້ານນີ້ບໍ່ເອື້ອຍ? ເຮືອນຄົນໃນບ້ານນີ້ນະ ດົງເຈພອນ ເຮືອນຫຼານເມີຍ. ນັ້ນເຮືອນເຂົາ ເຮືອນເຈພອນ. ອັນຫຼັງສຸດໝູ່ ອັນຫຼັງງາມໆຫັ້ນນະ. ໂດຍ. ອໍ ເພິ່ນເປັນຄົນບ້ານນີ້ແມ່ນ ເພິ່ນເປັນຄົນບ້ານນີ້ບໍ່ເອື້ອຍ? ຮະ? ເພິ່ນເປັນຄົນບ້ານນີ້ບໍ່ ຫຼືວ່າແນວໃດ? ບໍ່ ຄົນບ້ານນີ້ ບ້ານນີ້ຄືກັນ ລາວເຂົາ. ອັນຢູ່ຝັ່ງທາງບ້ານເຮືອນເອື້ອຍນີ້ນະ ຢູ່ໝ່ອງຫັ້ນນະ ອັນທີ່ເຮັດຮົ້ວນະ. ພໍ່ສາວເພັດຍາມ. ຮະ? ພໍ່ສາວເພັດຍາມຢູ່ນະ. ອໍ ເພິ່ນມາປຸກໄວ້ຊື່ບໍ່ລະ? ໂດຍ ເຂົາປຸກແບບເວລາອັນນັ້ນ ຄົນອັນນັ້ນ ເຈົ້າຂອງເຮືອນນັ້ນເຂົາໄປຊື້ກ້ວຍ. ອໍ ເຈົ້າຂອງເຮືອນນະເພິ່ນໄປຊື້ກ້ວຍ. ເຈ ອໍ ເຈນັ້ນ ເຈພອນ ເຈພອນ. ໂດຍ ໂດຍ ເວົ້າງ່າຍກໍຄື ເວົ້າງ່າຍເພິ່ນມາ ເພິ່ນຮັບຊື້ກ້ວຍ. ໂດຍ. ເພິ່ນຮັບຊື້ກ້ວຍແລ້ວ ເວລາອັນນີ້ແຫຼະ ເພິ່ນມາຊື້ກ້ວຍແລ້ວ ເພິ່ນມານອນຢູ່ພີ້ ຄັນບໍ່ມີເວລາບໍ່ຢູ່ແລ້ວ ກໍຄືເພິ່ນໃຫ້ຄົນອື່ນເຝົ້າ. ໂດຍ. ເພິ່ນບໍ່ໄດ້ເປັນຄົນເຊໂປນບໍ່? ບໍ່ໄດ້ເປັນຄົນບ້ານນີ້ພ້ອມ. ເຂົາຊື້ດິນແລ້ວເຂົາມາເຮັດອັນນັ້ນຢູ່ພີ້ ເຂົາມີດິນແລ້ວເຂົາເຮັດເຮືອນເລີຍ. ໂດຍ. ໂອເຄ ສະນາມເອີຍ ມີແຕ່ວ່າລຸງຊິເມືອໄດ້ຫຼ້າເອີຍ. ໂດຍ. ບໍ່ໄຫວແລ້ວ ເມືອຫາໝ່ອງຢູ່ໝ່ອງນອນກ່ອນ ພີ່ນ້ອງເອີຍ. ຊ່ວງນີ້ນີ້ ຮ່າງກາຍຍັງບໍ່ສົມບູນເລີຍ ນອນກໍເພື່ອຊິຕື່ນມາໄດ້ກໍພໍມີແຮງ. ຕົກກາງຄືນນີ້ໄອເລີຍ ເອື້ອຍເຮົານະ ບໍ່ເຂົ້າໃຈວ່າຈັກຊິກິນຫຍັງ ມັນໄອແລ້ວມັນນອນບໍ່ເຕັມຕາບາດທີນີ້. ໄຂ້ຫວັດ ໄຂ້ຫວັດໃຫຍ່ຫັ້ນແຫຼະ ຍັງວ່າ ແຕ່ວ່າຍັງໄຂ້ໆນີ້ແຫຼະ ມັນດີຂຶ້ນມານີ້ແຫຼະ. ອາບນ້ຳແລ້ວບໍ່ເຮີ້ຍ? ຍັງ. ເປັນໄຂ້ໄອ. ມື້ໃດມັນຮ້ອນໆເດີນ້ອງເດີ ນັດກັນເດີ. ໂດຍ. ຄັນມີໂຄມນັດຢູ່. ຊື້ໂຄມມາແລ້ວ ເອົາ ໃຫ້ໄປຢູ່ບໍ່ເອື້ອຍ? ຫົວຫຍັງ ເຮົາຖາມວ່າໃຫ້ໄປຢູ່ບໍ່? ໄປ. ຊວນໝູ່ຫຼາຍໆຄົນເດີ. ໂດຍ. ຊວນ ສອງຄົນກໍໄປ. ບໍ່ໄດ້ ຜູ້ສອງຄົນບໍ່ໄປໄດ້ ເປັນບ້າບໍ່? ບໍ່ໄປໄດ້ ສອງຄົນບໍ່ໄປໄດ້. ຂ້ອຍກໍຢ້ານໄປສອງຄົນ ຢ້ານຜີ. ໂອເຄ ໂອເຄ ເອົາລະ ສະບາຍດີນ້ອງລະ. ສະບາຍດີ. ເອົາມາ ກິນເຂົ້າ ກິນນ້ຳກ່ອນ. ກິນແລ້ວເຂົ້າແລງນະ ກິນແລ້ວມື້ກີ້ນີ້ຕິ. ຈ້ຳ ເອົາແຕ່ໝາກເຜັດໄວ້ໃຫ້ແມ່ກິນກັບພໍ່ກິນ ພີ່ນ້ອງເອີຍ ຕົວເອງກິນລາບຂະໜາດເລີຍ. ວ່າຊິຕິດຕໍ່ອັນວ່າທາງຜູ້ບ່າວທາງອັນວ່າເຊໂນໃຫ້ຢູ່ ບໍ່ຢາກເປັນວ່າຊັ້ນວ່າ ບໍ່ຢາກເປັນລູກໃພ້ອັນລາວລຸ່ມ. ເອົາເນາະ ອັນນີ້ກໍພໍດີແວະວຽນມາຢ້ຽມມາຢາມທາງອີ່ຫຼ້ານ້ຳເພິ່ນ ຊ່ວງແລງໆ ພີ່ນ້ອງເອີຍ. ກໍເລີຍເຂົ້າມາຢ້ຽມມາຢາມ ແຕ່ວ່າທັງນີ້ທັງນັ້ນກະເຮືອນເພິ່ນເຮັດໄມ້ມັນ ພະນັກ ຫຼືວ່າໃສ່ໝ່ອງນັ່ງຫຼິ້ນຫັ້ນແຫຼະເນາະ. ນີ້ແຫຼະ ເອົ້າ ມີແຕ່ວ່າສຳລັບຄລິບນີ້ລຸງກໍກາບຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງຫຼາຍໆ ຢູ່ດີມີແຮງພີ່ນ້ອງເອີຍ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງເນາະພີ່ນ້ອງເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.